ບໍລິຈາກປັດໄຈ 10,000 ກີບ ກໍໃຫ້ໄດ້ບຸນໄດ້ກຸສົນຫຼາຍໆເດີແມ່ປູ່ເດີ. ອ້າວ ຕາມມາອີກແລ້ວ ນີ້ເອື້ອຍແດງ ແມ່ອອກ ໄມພັດ ພູວຽງ ແມ່ອອກຜິວ ແມ່ອອກ ໄມຜິວ ບ້ານທ່າພູວຽງ ກໍໄດ້ບໍລິຈາກ 20,000 ກີບ. ຂໍເດຊະບຸນກຸສົນຕົວນີ້ ຈົ່ງນຳຄ້ຳນຳຊູແມ່ຕູ້ເດີ. ອ້າວ ແມ່ອອກ ເພຍສີ ບ້ານສອງຄອນໃໝ່ ຫ້ວຍ ສອງຄອນໃໝ່ນີ້ກໍຕ້ອງມັນຢູ່ເຂດນ້ຳກັ່ນໄດ໋ເນາະ. ອ້າວ ຕາມມາອີກແລ້ວບາດນີ້ນະ ພໍ່ອອກ ບົວຄຳ ບ້ານນາໂພນ ຈັກມັນຢູ່ທາງໃດເນາະ. ຜູ້ຂ້າກໍບໍ່ຮູ້ຈັກເລີຍນະ. ເຈົ້າເອົາເດີ ບ້ານລະກະໄດ້. ຂອບພໍ່ແມ່ພີ່ນ້ອງໄດ້ອະນຸໂມທະນາບໍລິຈາກປັດໄຈດັ່ງກ່າວນີ້ ກໍຂໍໃຫ້ບຸນກຸສົນຕົວນີ້ຈົ່ງນຳຄ້ຳນຳຊູ ຂໍໃຫ້ຢູ່ດີມີແຮງ ຢູ່ເຖົ້າຢູ່ແກ່ ຫາຍເຄາະຫາຍເຈັບ ຫາຍໂລກຫາຍໄຂ້ ຫາຍໂລຄາພະຍາດເທີ້ນ. ອ້າວ ມາອີກແລ້ວ ພໍ່ອອກ ວົງ ບ້ານຈອມທອງ ໄດ້ບໍລິຈາກ 50,000 ກີບ. ສາທຸ ຂໍໃຫ້ເປັນບຸນເປັນທານ ເປັນຂອງທານແກ້ວຂອງທານທິບໃຫ້ພໍ່ອອກເດີ. ຂໍບຸນກຸສົນສ່ວນນີ້ທີ່ເຈົ້າພໍ່ອອກບໍລິຈາກ ກໍຂໍຈົ່ງໃຫ້ບຸນຄ້ຳນຳຊູໃຫ້ຢູ່ດີມີແຮງ ຊື້ໄດ້ຂາຍໝານ ຊື້ຖືກຂາຍແພງເທີ້ນ. ສຸກສະບາຍດີ ອອກຕົນຍາດໂຍມ ເຈົ້າພາບເຈົ້າສັດທາເນາະ. ວັນນີ້ພົບກັນເຊັ່ນເຄີຍຄືເກົ່າ ບຸນນະມັດສະການພະທາດພູວຽງ ເປັນສະຖານທີ່ພະເຈົ້າທັງຫ້າ. ທ້າວແພງ ນ້ຳກ້າງ ໂມທະນາ 50,000 ກີບ ອະນຸໂມທະນາສາທຸ. ກະອອກຕົນຍາດໂຍມມາຮອດແລ້ວເນາະ ຄູບາອາຈານກໍລະທະນົມມືນັ່ງປະຈຳທີ່ ຄະນະກໍຂໍນະມັດສະການຄຸນພະສີລັດຕະນະໄຕ ນະມັດສະການທາງພໍ່ແມ່ຄູບາອາຈານ. ຈະເລີນພອນ ຕາເປັນການນຳພາກລັດ ອອກຕົນຍາດໂຍມເນາະ ຜູ້ໃດ ຈະເລີນພອນການນຳພາກລັດ ອອກຕົນຍາດໂຍມ ພໍ່ຄ້າຊາວຂາຍ.